ຮອດເມື່ອເຄິ່ງຍາມຕາມລະດູການ. ຄືມື້ນີ້ກະເປັນມື້ທີ່ເຮົາອອກມາມັດເຂົ້າ ຫອບເຂົ້ານາປະຈຳປີເນາະ. ອັນນີ້ຈະເປັນນາຂອງພໍ່ລ້ຽງເຮົາ ເພາະວ່າເຮົາມາເຮັດວຽກກັບພໍ່ລ້ຽງເພິ່ນ ເພາະວ່າໃນແຕ່ລະວັນເຮົາຈະແມ່ນກຣີດຢາງເນາະ ແຕ່ລະວ່າມື້ນີ້ເຮົາຈະແມ່ນອອກມາເກັບກ່ຽວເຂົ້າ ເພາະວ່າເຖິງເມື່ອເຖິງຍາມແລ້ວ. ໃນການກ່ຽວເພິ່ນຈະໃຊ້ຈັກຕັດຫຍ້າເນາະ ເປັນເຄື່ອງຕັດ ເພິ່ນຈະຕັດຕາກແດດປະໄວ້ປະມານ 3 ວັນເນາະ ແລ້ວກໍຈະມາເກັບ. ຄືມື້ນີ້ເຮົາກໍຈະມານຳກັນຫຼາຍຄົນຢູ່ ແຮງງານທີ່ມາໃນມື້ນີ້ກໍເຄິ່ງຕໍ່ເຄິ່ງເນາະ ປະມານ 15 ຄົນ ຈະເປັນຜູ້ຍິງຈຳນວນໜຶ່ງ ແລ້ວກໍຊາຍແດ່ເນາະ. ສ່ວນຫຼາຍນີ້ຈະແມ່ນຜູ້ມັດນີ້ຈະເປັນຜູ້ຍິງເນາະ ແຮງງານຜູ້ຍິງເປັນຄົນມັດ ແລ້ວກໍສ່ວນໜຶ່ງກໍຈະແມ່ນພາກັນເປັນຄົນຫອບ ເພາະວ່າໃຫ້ຜູ້ຍິງເປັນຄົນມັດ. ຄືເຮົາມາຕາມຫຼັງແລ້ວເຮົາຈະມາມັດຊ່ວຍເນາະ ເພາະວ່າຜູ້ຊາຍກະຫຼາຍເຕີບ ເພິ່ນຈະຫອບຢູ່ທາງດ້ານຫຼັງ ເພາະວ່າຄົນທີ່ມັດກໍຈະມັດໄປເລື້ອຍໆເນາະ ແລ້ວກະຜູ້ທີ່ຫອບເອົາໄປກອງໄວ້ກໍຈະຫອບຕາມຫຼັງ ເພື່ອວ່າໃຫ້ມັນແລ້ວໄວເນາະ. ເພາະວ່າອັນນີ້ມັນຕາກແດດໄວ້ 3 ວັນແລ້ວມັນຈະແຫ້ງໝົດແລ້ວເນາະ ຫຼັງຈາກທີ່ມັດແລ້ວກໍສາມາດເກັບໄປກອງກັນໄວ້ພ້ອມເລີຍເນາະ. ການມັດເຂົ້ານີ້ກໍແມ່ນຈະມັດຄືກັນກັບແບບຢູ່ບ້ານເຮົາເນາະ ອັນນີ້ຕາມ ອັນນີ້ຄືຢູ່ນ່ານເນາະ ຢູ່ນ່ານ ຢູ່ຈັງຫວັດນ່ານ ປະເທດໄທ ຈະເຮັດແບບວິທີດຽວກັນກັບຢູ່ທາງບ້ານຂອງປະເທດລາວເນາະ ເຮັດຄືກັນເລີຍ. ພຸ້ນ ສາມສີ່ແກ່ນກັນໝົດແລ້ວ ນ້ຳເໝືອງໃຕ້ພຸ້ນ ເອີ ມອມໆ ພຸ້ນ ເອີ ລຸງລາວ ເອີ ສັບເຮົາ ຍ້ອນຈະອັນນັ້ນເນາະ ເຖິງໄດ້ໄວ້ບຸນນີ້ນັ້ນນະ ນີ້